ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເນາະ. ມື້ນີ້ກະສາວນາງກະຊິມາຖ່າຍອັນອ້າຍຊູລາວອີກແລ້ວ ຊິມາຖາມກັນເປັນໄປເປັນມາຂອງລາວ ພໍ່ແມ່ພີ່ນ້ອງ. ສາວນາງກະຢາກມາຖ່າຍລົງມາໃຫ້ພີ່ໃຫ້ນ້ອງເບິ່ງອີກຄືເກົ່າ. ລາວຢູ່ລຳພັງແບບລາວລ້ຽງລູກ ໄປເບິ່ງໝາກຖອກໝາກຖົ່ວລາວ ມັນພໍຂາຍແລ້ວບໍ່ ພໍ່ແມ່ພີ່ນ້ອງ. ສາວນາງກະ ຄັນວ່ານັ້ນ ສາວນາງກະຊິຊື້ກິນຄືກັນ ເພາະວ່າສາວນາງບໍ່ໄດ້ປູກໝາກຖົ່ວ. ໝາກຖົ່ວລາວມັນຄືຊິເປັນໝາກແຫຼະ ເພາະວ່າສາວນາງມາຖ່າຍກະແຕ່ເຫິງໆແລ້ວ ພໍ່ແມ່ພີ່ນ້ອງ. ມື້ນີ້ສາວນາງກະມາອີກລອບສອງ ມາຫາອ້າຍລາວ ມາຫາອ້າຍຊູລາວ ວ່າເປັນຈັ່ງໃດ ມາຈັ່ງໃດ ກິນຢູ່ແນວໃດເນາະ ພໍ່ແມ່ພີ່ນ້ອງ. ສາວນາງກະຊິມາຖາມຊີວິດຄອບຄົວລາວ ການຢູ່ການກິນນີ້ແຫຼະ. ສາວນາງກະບໍ່ມີຫຍັງດອກ ກະຊື້ໝາກເຜັດ ຊື້ແປ້ງນົວມາ ພໍໄດ້ໃຫ້ລາວແລງງາຍ ເພາະວ່າພໍໄດ້ເຮັດແຈ່ວເຮັດຈຸ ພໍ່ແມ່ພີ່ນ້ອງ. ສາວນາງກະເລີຍຢາກມາໃຫ້ນ້ອງເພິ່ນ ກະເລີຍຢາກມາຖ່າຍລົງໄປໃຫ້ພີ່ໃຫ້ນ້ອງເບິ່ງອີກຄືເກົ່າ ວ່າເປັນຈັ່ງໃດມາຈັ່ງໃດ ຊີວິດຄອບຄົວອ້າຍລາວ ພໍ່ແມ່ພີ່ນ້ອງ. ໄປຊັ້ນລະກະໄປຊົມໄປເບິ່ງໄປຕິດຕາມນຳກັນເລີຍ ພໍ່ແມ່ພີ່ນ້ອງ. ໄປຖາມໄປໄຖ່ອ້າຍລາວ ລາວຢູ່ເຮືອນບໍ່ ຫຼືລາວບໍ່ຢູ່ ຄືເຫັນເດັກນ້ອຍຢູ່ເນາະ. ສາວນາງກະຊື້ອັນນີ້ມາໃຫ້ນ້ອງລາວ ພໍ່ແມ່ພີ່ນ້ອງ ຊື້ເຜັດແປ້ງນົວ. ໂອ້ ໂອ້ ກະຕູລາວອັດແລ້ວ. ນາງ ຊັ້ນແຫຼະນາງເຂົ້າ ລະມັດໄວ້ ລາວຢ້ານລູກລາວອອກ. ໃຫຍ່ແລ້ວ. ຕອນສາວນາງມາຕອນນັ້ນໝາກມັນຍັງບໍ່ໃຫຍ່ ພໍ່ແມ່ພີ່ນ້ອງ ໝາກມັນໃຫຍ່ແລ້ວນີ້. ໝາກໃຫຍ່ລະ ໝາກລະມຸດ ໃຫຍ່ເບິດລະ. ພໍ່ຢູ່ບໍ່ລະ? ໝາກຖອກໝາກຖົ່ວລາວ ໂອ້ ໃຫຍ່ເບິດແລ້ວ ພໍ່ແມ່ພີ່ນ້ອງ. ໂອ້ ນະ ໝາກມັນໃຫຍ່ເບິດແລ້ວ ໝາກຖົ່ວອ້າຍລາວ. ໂອ້ ໃຫຍ່ຂາຍໄດ້ແລ້ວອັນນີ້ຮະ. ຄັກອີ່ຫຼີ. ໂອ້ ໝາກບັກໃຫຍ່ ບັກໃຫຍ່ນະ ຕາຊິແຊບ. ສະບາຍດີລະ ຢາ ຫົດໝາກຖົ່ວອີກແລ້ວ. ໂອ້ ໂດຍ ໂດຍ ປ້າ ອັນໃຫຍ່ໄປເລີຍເດ້ນີ້ເນາະ ຂາຍໄດ້ແລ້ວນີ້. ໂອ້ ຫົດຄູ່ມື້ບໍ່ອ້າຍ? ຫົດຄູ່ມື້. ມັນແຫ້ງ ແດດເດ້. ຕ້ອງໄດ້ຫົດຄູ່ມື້ເນາະ. ຫົດຄູ່ມື້ແລ້ວ ຫົດມັນແຫ້ງບັດນີ້. ແດດ ເຈົ້າໄດ້ເກັບຂາຍແລ້ວບໍ່ນີ້? ເກັບຂາຍຢູ່. ຂາຍ. ໂດຍ ໂດຍ. ໂດຍ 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 ໂດຍ. ມັນໃຫຍ່. ຫົດແບບຫົດຄູ່ມື້ເລີຍ ກໍຮຽກວ່າແບບບ່າມືຫົດບໍ່ແມ່ນເນາະ? ບໍ່ ຫົດຄູ່ມື້. ຍາວຄັກອີ່ຫຼີ. ຍາວເລີຍ. ອ້າຍ ສະບາຍດີດູຫະ ນົບຂຶ້ນດູຫະ ເຫັນບໍ່? ຮະ ໃຊ່ ຄືເຫັນນົບຢູ່ເມື່ອກີ້ນີ້ ນົບຂຶ້ນດູຫະ ໄວ້ ກິນບໍ່ຂະໜົມນີ້? ກິນບໍ່ຂະໜົມນີ້? ມານີ້ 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 ກໍຊິກິນຂະໜົມ ມານີ້ ໄວໆ ເດ້ ສາວມີຂະໜົມມາໃຫ້ ໄວໆ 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 ມາກິນຂະໜົມ ໄວໆ ໄວ ສາວຊື້ຂະໜົມມາໃຫ້ກິນແລ້ວ. ນາງກໍຊື້ໝາກເຜັດພ້ອມມາໃຫ້ອ້າຍລາວ ພໍ່ແມ່ພີ່ນ້ອງ ກັບແປ້ງນົວພ້ອມນີ້. ເດ້ ກິນບໍ່ນີ້? ມາດູ ມາໄວໆ ນັ່ງລົງ ນັ່ງລົງ ເອົາ ທຸ ທຸກ່ອນລູກ ທຸ ທຸ ທຸດູຫະ ທຸງາມໆດູຫະ ມາເວີຍ ທຸ ເອົາມາລູກ ມາ ມາເອົາໄວໆ ມານັ່ງລົງນີ້ ໂອ້ຍ ນັ່ງລົງ ພານ້ອງນັ່ງລົງລູກ ພານ້ອງກິນເດີ. ເດ້ ອັນນີ້ຫະ ນີ້ຂະໜົມອັນນີ້ ອ່ະ ທຸເອົາລູກ ທຸ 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 ນັ່ງລົງນຳເອື້ອຍດູຫະ ສາວນາງຊື້ເກືອກັບແປ້ງນົວກັບໝາກເຜັດມາໃຫ້ອ້າຍລາວ ພໍ່ແມ່ພີ່ນ້ອງ ກັບນົມມາໃຫ້ນ້ອງລາວ ມານັ່ງນຳເອື້ອຍ ໄວໆ ອີຫຼ້າກິນເຂົ້າກັບຫຍັງລູກ? ອີຫຼ້າກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບຫຍັງ? ຫຶ? ກິນອາຫານກັບຫຍັງ? ກັບເຂົ້າ? ກິນແມ່ຂະໜົມ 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 ແກະກິນດູຂະໜົມ. ສະບາຍດີ ໂດຍ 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 ອ່ະ ໂດຍ ໂດຍ ບໍ່ເປັນຫຍັງເດ້ ເຮົາຊື້ໝາກເຜັດກັບເກືອແປ້ງນົວມາໃຫ້ເຈົ້າອ້າຍ ໂດຍ ໂດຍ ເອົານົມມາໃຫ້ນ້ອງເພິ່ນ. ຫົດ ມັນແດດເດ້ນະ. ໂອ້ ຫົດຄູ່ມື້ເນາະອ້າຍ. ຫົດຄູ່ມື້ ຮ້ອນເດ້. ໂດຍ ແດດ ໂດຍ ໂດຍ. ເຊົ້ານີ້ກໍເກັບໄປຂາຍ ຂາຍພໍໄດ້ຊື້ຂະໜົມໃຫ້ລູກຫັ້ນແຫຼະ. ໂດຍ ໂດຍ. ຂອງກິນ ໄດ້ມື້ລະ 10-20 ພັນນີ້ດອກ ໄດ້ບໍ່ຫຼາຍດອກ. ມັດ 5,000. ໂດຍ ໂດຍ ໂດຍ. ມັນໝາກ ມັນຕຶງຄັກເນາະ. ຕຶງຢູ່ສາວ. ຄັກອີ່ຫຼີ. ຕຶງ. ເຮົາກໍຊິຊື້ເມືອກິນ. ເກັບເມືອຢູ່ ຊິເກັບໃຫ້ເຈົ້າຢູ່. ເຮົາຊິຊື້ນຳເນາະ ພໍໄດ້ໃຫ້ນ້ອງກິນຂະໜົມ. ໂອ້ຍ ຊື້ຫຍັງເດ້ ກິນເລີຍ. ພໍໄດ້ໃຫ້ນ້ອງຊື້ຂະໜົມເນາະລະ ວ່າໄປຕະຫຼາດວານນີ້ ບໍ່ຊື້ດອກ ວ່າເຫັນເຮືອນອ້າຍຊູຫຼາຍຢູ່ ວ່າຊິເມືອຊື້ເອົານຳລາວແຫຼະ ໝາກຖົ່ວມັນງາມ ມັນ ມັນໄປກ່ອນຊື້ຕະຫຼາດກໍຍັງແຫ້ວນະສາວ. ແມ່ນ. ນີ້ມັນສົດ ລົດເຮົາປິດແບບ ກໍສົດໂລດແຫຼະ. ໂດຍ ໂດຍ. ເຮົາຊື້ຕາມຮ້ານພັດເຂົາປິດ ມັນແຫ້ວໄປ. ແມ່ນ ແມ່ນ. ຄືເຮົາຊື້ແບບນີ້ນະ. ໂດຍ. ຊື້ຈາກສວນນີ້ ເປັນສົດໂລດເດ້. ແມ່ນ. ຜັກບົວຫັ້ນ ເຂົາເຈົ້າຢາກປູກຫາ ຂ້ອຍຊິກົນມາໃຫ້ ໃນສວນຂ້ອຍຫັ້ນງາມໄດ໋. ງາມກວ່ານີ້ອີກ. ເຮົາກໍບໍ່ໄດ້ມີ ບໍ່ໄດ້ໃຊ້ຝຸ່ນ ບໍ່ໄດ້ຫາຝຸ່ນມາໃສ່. ບໍ່ມີຝຸ່ນ. ມີ ໄປເອົາໂລດໃນເຮືອນຫາ ຂີ້ງົວຫາ ເອົາໂລດ. ຂີ້ງົວໃຊ້ຊິງາມຢູ່. ໄປເອົາໂລດ ຂ້ອຍບໍ່ຮ້າຍດອກ ໄປໃສ່ຜັກໃສ່ໝີ່ຊື່ໆ ມາໃສ່ໂລດ. ຜັກບົວຫາມັນຫຼາຍຢູ່ໃນເຮືອນຫາ. ພໍໄດ້ໃສ່ແຈ່ວໃສ່ຈຸຫັ້ນແຫຼະ. ໂດຍ ໂດຍ ໂດຍ. ເຮົາມີຫອມພັດຍາກ ບາດນີ້ເຮົາມີຜັກບົວຫອມພັດ. ໂດຍ ໃສ່ນີ້ພັດ ນີ້ກໍໄດ້ ຍັງພໍໄດ້ໃສ່ແຈ່ວໃສ່ຈຸ. ໂດຍ ເຮົາຊິມີແຕ່ຊື້ເນາະ ມັນກໍບໍ່ໄດ້. ແມ່ນ. ແນວເຮົາປູກໄດ້ຢູ່. ແມ່ນ. ບໍ່ ຜັກບົວເຮືອນຊາວນາງ ມັນແບບມັນງາມແຮງ ມັນຫຼາຍເດ້ຊະ ສີນານ ມັນມີແຕ່ອັນນັ້ນ ເຮົາໃສ່ແບບໃສ່ຝຸ່ນໃສ່ຫຍັງ. ແກະກິນລູກ ຢາກກິນນົມແຫຼະ. ກິນເຂົ້າກັບຫຍັງມື້ນີ້ຫັ້ນ? ເຂົ້າກັບໄຂ່ຈ້ະ. ທອດໄຂ່. ໂດຍ ໂດຍ. ກິນນົມນີ້ແຫຼະ. ຢາກກິນນົມແລ້ວ. ແກະດູ. ຊື້ນົມມາໃຫ້ນ້ອງເພິ່ນ ພໍໄດ້ໃຫ້ນ້ອງເພິ່ນກິນ. ເຈົ້າກະເງິນບໍ່ຫຼາຍ ຊື້ພໍໄດ້ໃຫ້ນ້ອງກິນເນາະລະ. ກິນໃຫຍ່ໄວ້ເດີ. ດີໃຈແລ້ວເພິ່ນໄດ້ກິນແບບນີ້ນະ. ເດັກນ້ອຍຕິເຂົາແຫຼະ. ນີ້ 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 ກິນເນາະ. ກິນດູຫະ ກິນດູຫະ. ແຊບບໍ່? ກິນ. ໂອ້ ປິ່ນຫຼັງຊະອີກ ກິນແລ້ວກໍໄດ້. ໂອ້ ໃຫ້ເພິ່ນເຫັນໄໝ? ປິ່ນມາຫາສາວດູຫະ. ໃຫ້ເພິ່ນເຫັນໄໝ? ແຊບບໍ່? ແຊບບໍ່? ແຊບຊະ. ແຊບຊະ. ແຊບບໍ່ລະ? ແຊບຊະ. ມັນກໍເຫື່ອນະ ຮ້ອນນະ. ຮ້ອນແຮງເນາະລະ. ແດດນະ. ເຫື່ອໄຫຼໄຂ່ຍ້ອຍ. ຮ້ອນແຮງເລີຍມື້ນີ້ນະ. ຮ້ອນກວ່າວານນີ້. ແມ່ນ ແມ່ນ ແມ່ນ. ວານນີ້ເພິ່ນຍັງມີແບບສີລົມແດ່ ວານນີ້ມັນອັດ. ໂດຍ ໂດຍ. ຮ້ອນເລີຍມື້ນີ້ນະ. ເຫື່ອວ່າ ເລິກຢູ່ຫັ້ນນະ ຮ້ອນກະໂດະ. ປູກໝາກຖົ່ວຂາຍ ອ້າຍລາວກໍໄດ້ກິນເຂົ້າກັບທອດໄຂ່ວ່າຊັ້ນ. ມີທອດໄຂ່. ແຕ່ລະມື້ກິນ. ເດ້ ໜໍ່ໄມ້ເຈົ້າກໍອອກແລ້ວເດ້ເນາະ. ອອກຢູ່ແລ້ວຊາວນາງເອີຍ. ເຮົາຫົດເດ້. ເຮົາຫົດ. ໃນເຮືອນຫັ້ນມັນຊິເປັນອີກພັນໜຶ່ງໄດ໋. ຫົດບໍ່ ຫົດກໍບໍ່ອອກ. ມັນແບບ ມັນພັນໃຫຍ່ແລ້ວ ມັນຖ້າອອກແຕ່ຍາມຝົນຫັ້ນນະ. ອັນນີ້ອອກເດ້. ເຮົາຫົດ ພໍໄດ້ຕົ້ມຈ້ຳແຈ່ວ. ໂດຍ ໂດຍ ໂດຍ. ພໍໄດ້ແກ່ຢູ່ ໜໍ່ໄມ້ກໍພໍໄດ້ຕົ້ມແຈ່ວກິນກໍແລ້ວໄປຢູ່ເດ້. ໂດຍ ໂດຍ. ເຮົາກໍແລ້ວໄປຄາບໜຶ່ງ. ມັນບໍ່ມີຂອງກິນ. ລູກນີ້ແຫຼະເນາະ. ລູກຫັ້ນແຫຼະ ລູກຊື້ໄຂ່ຊື້ຫຍັງໄປໃຫ້ລູກຫັ້ນແຫຼະ. ໄຂ່ ສ່ວນຫຼາຍຊິຊື້ໄຂ່ແລ້ວມາຫອຍໃຫ້ລູກ. ສ່ວນຫຼາຍມັນກໍຊິກິນດົນແດ່ໄຂ່ ເພາະ ໂດຍ ຂອງແບບມັນບໍ່ມີ ບໍ່ເນົ່າ ວ່າງ່າຍຊະ ເຮົາຊື້ແບບຊີ້ນໄກ່ເພິ່ນກິນແຫ້ງຫຼາຍກໍບໍ່ຢາກບາດນີ້. ໂດຍ ເປັນເຮົາຊື້ແບບຂອງແຫ້ງແບບໜຶ່ງມາກໍຄືເວົ້າແຫຼະ ແພງ ຊື້ຊີ້ນກໍ. ໂດຍ ໂດຍ ຊື້ຊີ້ນຊື້ ໄກ່ ກິນແລ້ວລູກ ເບິດແລ້ວ. ຮະ ກິນເລີຍ ເບິດແລ້ວ ເບິດແລ້ວ. ໂອ້ ກິນຂະໜົມນຳເອື້ອຍ. ກິນ ເບິດແລ້ວ ກິນເລີຍ. ແຊບບໍ່ເຮີ້ຍ? ຮະ ແຊບ. ເຈົ້າຂາຍໄດ້ຫຼາຍມື້ແລ້ວບໍ່ ໝາກຖົ່ວນີ້? ໄດ້ສອງສາມມື້ແລ້ວໄດ໋ສາວ. ເພາະວ່າຫາກະເຫັນວານນີ້ ເອົ້າ ວ່າໝາກຖົ່ວລາວໃຫຍ່ແລ້ວເນາະ. ຂາຍສອງສາມເທື່ອແລ້ວ. ຂາຍກໍພໍໄດ້ຂາຍຢູ່. ຂາຍ ເພາະວ່າເຮົາກໍບໍ່ເຄີຍປູກໝາກຖົ່ວຍາວ ອັນນີ້ເຮົາປູກແຕ່ໝາກຖົ່ວຕັ້ງ ມັນ ຍາວດີໄດ໋ສາວເອີຍ. ມັນເຫິງເຕີບບໍ່ ອັນນີ້ຫັ້ນ ຂາຍປະມານຈັກ ຮອດເດືອນບໍ່? ບໍ່ຮອດດອກເດືອນຊິ ບໍ່ຮອດດອກ. ປະມານຢູ່ 2 ທິດເນາະ. ປະມານນີ້ແຫຼະ ກໍເບິດເນາະ. ເບິດແລ້ວ 2 ທິດປາຍໆນີ້ແຫຼະ. ໂດຍ ກໍເລີ່ມຢູ່ຫ້ວຍແລ້ວ. ມີແຕ່ໝາກປາຍມັນຫັ້ນແຫຼະ ບາດນີ້ກໍ ໂດຍ ໝາກປາຍມັນກໍບໍ່ຢາກງາມປານໃດ. ໂດຍ ແບບມັນບໍ່ຄືໄດ້ໝາກມັນຕອນເປັນທິດທຳອິດນະ. ໂດຍ ໂດຍ ເປັນທຳອິດແລ້ວງາມ. ບໍ່ ເຈົ້າປູກຕັ້ງເປັນລະ. ຈັ່ງວ່າ ຈັ່ງວ່າ ເຈົ້າ ຂ້ອຍຫາເອົາມາປູກຄືກັນ ມັນຫາກຈັກເປັນແນວໃດ ມັນແບບມັນບໍ່ຂຶ້ນ ດິນກໍຄືວ່າດິນຕອນດຽວຢູ່ເນາະ. ບໍ່ ນັ້ນບໍ່ເປັນໝາກບໍ່ ຫຼືວ່າ ມັນ ເປັນແບບໃດ? ມັນເປັນແບບດິນແບບມັນຮັດໄປເລີຍຫັ້ນນະ. ແບບມັນບໍ່ພຸ ໄປເອົາແກບເອົາຫຍັງມາໃສ່ ໃສ່ປົນກັນ ແຕ່ມັນຫາກບໍ່ຂຶ້ນ. ເນາະ ມັນອີງຕາມເນາະ ອະໄລກໍມັນ ຫຼືວ່າແນວໃດ ຫຼືວ່າເປັນນຳຄົນປູກບໍ່ ເຂົາວ່າມັນຈະບໍ່ຂຶ້ນໝາກຖົ່ວນີ້. ບໍ່ກ່ຽວດອກສາວ ມັນໃຜປູກກໍໄດ້ຄືກັນ ຄັນເຮົາໜຶ່ງມາກໍຕ້ອງເປັນຄືວ່າຕ້ອງໃສ່ຝຸ່ນໃຫ້ມັນຊິກ່ອນ. ໃສ່ ຂ້ອຍກໍໄດ້ ໃສ່ເນາະ. ແມ່ນ. ໂອ້ ໃສ່ຝຸ່ນ ໃສ່ເອົາປຸຍລົງໜ້ອຍໜຶ່ງ ພ້ອມຊິປູກຫະ ໃສ່ແບບຖາມໝູ່ ແລ້ວໝູ່ບອກກໍເຮັດຕາມ. ກໍປານແລ້ວມັນແຕກຢູ່ ຫາກແຕກຊ່ຳໃດຊ່ຳໜຶ່ງ ແລ້ວກໍຕາຍຍຸບລົງເລີຍຫັ້ນນະ. ເຮົາພັດປູກກໍພໍໄດ້ກິນຢູ່ເດ້ ບໍ່ແມ່ນດອກວ່າ ພໍໄດ້ກິນ. ແມ່ນ ເຮົານະ ຂ້ອຍກໍເຫັນເຈົ້າປູກ ປານ ເອົ້າ ພໍໄດ້ກິນ ປູກແຕ່ຢູ່ນຳອັນນັ້ນແມ່ນີ້ແຕ່ກີ້ກະເນາະ ກໍພໍໄດ້ກິນ ພໍໄດ້ແກ້ນະ ພໍໄດ້ແກ້ຄອບຄົວ. ໝາກຖົ່ວ ໝາກຖົ່ວ ໝາກແຕງ ພໍໄດ້ເປັນຢູ່ ເຮົາປູກນະ ພໍພື້ນນະ. ພໍໄດ້ກິນຢູ່ໄດ໋ ພໍໄດ້ແກ້ຄອບຄົວຢູ່. ໂດຍ ໂດຍ. ອົວ ແຕ່ຮ້ອນເຫັນບໍ່? ມັນຮ້ອນ. ອົວແຫຼະ ຮ້ອນ ຮ້ອນ ມັນຮ້ອນແຮງ. ຮ້ອນ ອົວເລີຍ ນັ້ນລະ. ມັນຮ້ອນ ຮ້ອນ ເຫັນບໍ່ນີ້? ມັນຮ້ອນແຮງນະ ໃນຄໍຫາຍ. ຮ້ອນກະດອກ ມັນຮ້ອນ ມັນອາກາດຮ້ອນເດັກນ້ອຍ. ໂອ້ຍ ມັນ ເອົານ້ຳໄປ ນ້ຳນ້ອງນະໄປ ໄປລູກໄປ ຂຶ້ນນ້ຳໃຫ້ນ້ອງນະໄປ ບີບນ້ຳໃຫ້ນ້ອງໄປ ບີບນ້ຳໃຫ້ນ້ອງໄປ. ມັນຮ້ອນ ອາກາດຮ້ອນ ແມ່ນ ຮ້ອນແຮງ. ອາກາດ ແຊ່ຕູ້ໄວ້ ມັນຊິເຢັນໆ ຈຶ່ງກິນນີ້ລະ. ບໍ່ມີຕູ້ເດ້ສາວນາງເດ້. ບໍ່ ບໍ່ມີຕູ້ເຢັນເດ້. ອ້າວ ນັ້ນເຮົາຈັ່ງຍາກ ບໍ່ມີຕູ້ເຢັນ ເຊື້ອຊະນິດມາກໍຍາກ. ຄັນເຮົາມີຕູ້ເຢັນແຄ່ນີ້ເດ້ ຄັນເຮົາຊື້ຊີ້ນເນາະ ຢ່າງຕົວຢ່າງວ່າ ຊື້ຊີ້ນໂລໜຶ່ງເນາະ. ໂດຍ ໂດຍ. ມັນກໍໄດ້ກິນຢູ່ດົນເຕີບເດ້. ຄັນເຮົາມີຕູ້ເຢັນນີ້ນະ. ໂດຍ. ເຮົາຂົ້ວຈືນ ຂົ້ວຜັກ ຊຸມຖົ່ວໝາກຫຍັງນີ້ກໍແລ້ວຢູ່ເດ້. ແມ່ນ. ຄັນເຮົາມີຕູ້ເຢັນນີ້ ຖ້າເຮົາບໍ່ມີບາດນີ້ນະ ມັນລະຍາກບາດນີ້. ຂ້ອຍລະຄິດວ່າເຈົ້າມີຕູ້ເຢັນ. ບໍ່ ບໍ່ມີເດ້ສາວເອີຍ. ບໍ່ມີຕູ້ເຢັນ ບໍ່ມີ ກິນນ້ຳເຢັນກໍທັງຍາກ ກິນນ້ຳເຢັນກໍ ກິນນ້ຳອຸ່ນ ຊ່ຳຮ້ອນມັນ. ຂ້ອຍລະຄິດວ່າເຈົ້າມີຕູ້ເຢັນໄດ໋ ຂ້ອຍບໍ່ຮູ້ໄດ໋ວ່າບໍ່ມີຫະ. ບໍ່ ບໍ່ມີ. ຢ້ານວ່າຊື້ແຕ່ກີ້ພຸ້ນແຫຼະ. ບໍ່ມີຕູ້ເຢັນ. ສະເພາະມັນຈັ່ງຍາກເນາະ ສົມມຸດວ່າເຮົາໄດ້ເງິນບັດຊື້ແນວຢູ່ແນວກິນເນາະ ມັນກໍຍາກ. ແມ່ນ. ກໍປົກກະຕິແຫຼະ. ເຮັດເຮົາຊື້ຂອງດິບມານັ້ນ ຕ້ອງເຮັດແຫ້ງໄວ້ແຫຼະສາວເອີຍ. ບໍ່ເຮັດແຫ້ງມັນຊິເນົ່າ ມັນເສຍ. ໂດຍ. ເຮົາບໍ່ເຮັດແຫ້ງໄວ້ ເຮົາກິນແຫ້ງເຂົາບໍ່ຢາກປານໃດໄດ໋ສາວເອີຍ. ແມ່ນ ແມ່ນ. ກິນແຫ້ງແບບບໍ່ຄືໄດ໋ ມັນເຮົາກິນດິບ ເຮົາຂົ້ວ ເຮົາຈືນກິນນະ. ໂດຍ. ແຊບກັບເຂົ້າຈ້າວເຂົ້ານັ້ນນະ. ແມ່ນ. ແຊບເດ້. ແມ່ນ. ຂົ້ວກິນ. ຄົນລາວຄິດວ່າຈະມີຕູ້ເຢັນ ສະເພາະຈັ່ງຊື້ຫຍັງຊື້ມາ ແບບວ່າ ຄຳປະສົບແບບມີເງິນທາງແບບອັນເຂົາບ່າວນຳມາຖ່າຍເນາະ. ໂດຍ ໂດຍ. ກະເຮົາພໍໄດ້ຊື້ຢູ່ ສົມມຸດວ່າທາງຜູ້ໃຫຍ່ເພິ່ນໃຫ້. ໂດຍ. ບັດຊິຊື້ມາກະມີແຕ່ເຮັດແຫ້ງ ມັນກະບໍ່ຢາກ ກະແມ່ນຄວາມເຈົ້າ. ບໍ່ຢາກ ງ່າຍ ເຮັດແຫ້ງ. ຄືເຮົາມີຕູ້ເຢັນເຮົາແຊ່ໄວ້ແລ້ວ ເຮົາເອົາອອກມາຈັກສາມສີ່ນິ້ວເນາະ ວ່າແລ້ວ ໂດຍ ເຮົາຊອຍຂົ້ວໃສ່ໝາກຖົ່ວບາງຢ່າງຫັ້ນນະ. ໂດຍ ໂດຍ. ກໍພໍກິນໄປນັ້ນນະ. ໃສ່ຜັກໃສ່ຫຍັງເນາະ. ໂດຍ. ພໍແລ້ວລະອວກເດ້. ຂ້ອຍຄິດວ່າມີຕູ້ເຢັນໄດ໋. ບໍ່ມີ. ຂ້ອຍກໍເລີຍວ່າ ວ່າໃຫ້ແຊ່ໃສ່ຕູ້ເຢັນໄວ້. ບໍ່ມີຕູ້ເຢັນໜ້ອຍລະ. ເຮັດກໍໂລະ ເຮັດຂອງກິນນີ້ໂລະ. ບໍ່ມີ. ຢ້ານອັນນັ້ນ ພໍໄດ້ອັນນັ້ນໃຫ້ຊື້ ກໍເລີຍຊື້ມາໃຫ້ເຈົ້າ ແປ້ງນົວກັບໝາກເຜັດຫັ້ນແຫຼະ. ໂດຍ ໂດຍ ພໍໄດ້ໃຫ້ເຮັດ ຂອບໃຈຫຼາຍໆ ແລງເຮັດງ່າຍ ພໍໄດ້ໃຊ້ແລ້ວ ເພາະວ່າກໍເຫິງເຕີບເນາະ ເຮົາຢູ່ຜູ້ດຽວ. ໂດຍ ໂດຍ ພໍໄດ້ໃຫ້ກິນຊ່ອຍກັນ ແລະເຮົາກໍຢາກຊ່ອຍເຈົ້າແບບສຸດ ໆ. ໂດຍ ໂອ້ຍ ຊ່ອຍນີ້ກໍດີແລ້ວ ສາວ ດີໃຈແລ້ວ. ເຮົາກໍມີແບບເລັກໆນ້ອຍໆ ກໍເລີຍ ເອົາ ຊ່ອຍໄປເລັກໆນ້ອຍໆໄປແຫຼະ ຕົວໃດເຮົາຊ່ອຍໄດ້ກໍຊ່ອຍ. ໂດຍ ຄົນເຮົາເນາະ. ໂດຍ. ຊີວິດໄປຊີ້ແຫຼະອ້າຍເອີຍ. ໂອ້ ແຕ່ວ່າຈັກຊີວິດຄົນເຮົາຈັກຄ່ອຍຊິ ຈັກມັນຊິເປັນແນວໃດເນາະ ວ່າແລ້ວກໍເນາະ. ແມ່ນ ເຮົາສ່ອງບໍ່ເຫັນ ເຮົາສ່ອງບໍ່ເຫັນອະນາຄົດ ທາງໜ້າ. ທາງໜ້າຈັກເປັນແນວໃດນະ. ທາງຫຼັງເຮົາຮູ້ ແຕ່ທາງໜ້າເຮົາບໍ່ຮູ້. ແມ່ນ. ວ່າມັນຊິເປັນແນວໃດ. ແມ່ນ ຈັກຊິເປັນແບບໃດ ແຕ່ວ່າ ກໍເລີຍຕົວໃດຊ່ອຍໄດ້ກໍຊ່ອຍ. ເກັບໝາກຖົ່ວໃຫ້ເຈົ້າ ໄວ້ໃຫ້ເຈົ້າເມືອຕຳກິນ. ໂອ້ຍ ໂດຍ ບໍ່ເປັນຫຍັງດອກ ມື້ແລງຫາຈັ່ງເກັບກໍໄດ້. ເກັບຖົ່ວໃຫ້ເຈົ້າກ່ອນ ນັ້ນ ເກັບຖົ່ວໃຫ້ເຈົ້າກ່ອນ ນັ້ນ. ອ້າຍເພິ່ນຈະໄປເກັບໝາກຖົ່ວມາ ພໍ່ແມ່ພີ່ນ້ອງ. ພາກັນຫຼິ້ນນີ້ແຫຼະເນາະລະ ມັນເຢັນເນາະ. ພາກັນຂີ່ເປຫຼິ້ນບໍ່? ຫື? ມັນເຢັນດີ ມັນຮ້ອນເນາະ. ມັນຮ້ອນ ອ້າຍລາວມາຫາເກັບໝາກຖົ່ວຊະນະ. ໝາກຖົ່ວລາວງາມຄັກອີ່ຫຼີ ພໍ່ແມ່ພີ່ນ້ອງ. ຄັກອີ່ຫຼີ ມີແຕ່ໝາກໃຫຍ່ໆ. ເດ້ໆໆ ໄກ່ຊິກິນຂະໜົມ ເດ້ໆໆ ໄກ່ຊິກິນຂະໜົມ. ໄກ່ເຈົ້າບໍ່ນີ້ຫະ? ແມ່ນ. ໄກ່ພັນຫຳເບິດແຫຼະ. ເບິດແລ້ວ. ມີແຕ່ໄກ່ສາມໂຕນີ້ນະ. ໂດຍ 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 ໂດຍ. ຂ້ອຍໄກ່ໂຕດຽວຕາຍຊ້ຳ ມັນເປັນພາກເດ້ຊະ. ສາມໂຕ. ໂອ້ຍ ພໍແລ້ວ ບໍ່ເອົາຫຼາຍປານນັ້ນດອກອ້າຍ. ອ້າຍລາວຫາເກັບໝາກຖົ່ວໃຫ້ ປູກໄດ້ເບິດທັງສອງຂ້າງເລີຍເນາະ. ງາມຢູ່ເດ້ຖົ່ວນີ້ ງາມຄັກອີ່ຫຼີເນາະ. ປ້າ ຖົ່ວຍາວ ງາມແຮງອີ່ຫຼີ ພໍ່ແມ່ພີ່ນ້ອງ. ກິນສອງສາມຝັກເກີດ ແມ່ນ ແມ່ນ ມັນອັນນະ ຄັກອີ່ຫຼີ. ກິນສອງສາມຝັກຂ້ອຍຜູ້ດຽວຂ້ອຍ. ແມ່ນ ແມ່ນ ໄປໃສ່ແບບໃສ່ລາບເທົາ ລາບຫຍັງເນາະ. ກິນໃສ່ລາບເທົາແຊບ. ແມ່ນ ລາບເທົາ ຫຼືວ່າກິນກັບກ້ອຍປານະຊະ. ໂດຍ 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 ກ້ອຍປາ ຄັກ ອີ່ຫຼີ. ຍາວຄັກເນາະ ແນວມັນຍາວອີ່ຫຼີເນາະ. ງາມ ໝາກຖົ່ວນີ້ ອັນນີ້ແຫຼະເຂົາປູກຂາຍຫະ. ເຈົ້າເຮັດເປັນມັດແບບຊີ້ ເຈົ້າກໍໄປເລາະຂາຍບໍ່? ແມ່ນ. ເລາະມັນກໍໄດ້ຂາຍຢູ່ ເພາະວ່າໝາກຖົ່ວເຈົ້າອະມັນສົດເດ້ຊະ. ແມ່ນ. ໝາກຖົ່ວເຮົາເກັບໃໝ່ແບບຊີ້ ມັນບໍ່ຫ່ຽວບໍ່ຫຍັງນະ. ໄດ້ຂາຍ. ໂດຍ ໂດຍ ໂດຍ. ເຂົາບອກຫຼາຍຄົນຢູ່ ເຂົາເກັບໃຫ້ເດີ ເຂົາໄດ້ຂາຍ. ປິດມັນເບິດ ຄື ມັນເບິດແລ້ວ ເຮົາກໍຍັງແຕ່ຕົວນ້ອຍ ເຮົາກໍຢຸດເນາະ. ເບິດບາດນີ້ ຄືເປັນມັນທັນຕຶງເດ້. ເຮົາກໍປະໄວ້ຊິກ່ອນ ປະມ້ຽນໃຫ້ມັນຕຶງໆ ແບບຊີ້ ແລ້ວມັນຈັ່ງຄັກ. ເຮົາໄປ ກິນກັບ ເຮົາໄປຕຳກໍແຊບ. ຄັນມັນນ້ອຍໃຫ້ມັນ ໂອ້ຍ ມັນນ້ອຍບັດກິນມັນແຂງໆ. ແມ່ນ ມັນນ້ອຍແຂງ. ແມ່ນ. ແມ່ນ ຕຳ ໂອ້ ຄັກເດ້. ໂດຍ ຕຳໃສ່ ຄັກອີ່ຫຼີຫຍັງວະ. ພໍກິນຢູ່ ຂ້ອຍກໍກິນອັນນີ້ແຫຼະແຕ່ລະມື້ນະ. ກິນແຕ່ໝາກຖົ່ວແຫຼະເນາະ. ກິນແຕ່ຖົ່ວແລ້ວກໍຫາໄດ້ຊະ. ໂອ້ຍ ຊື້ໄຂ່ມາປະໄວ້ ແລ້ວກໍລູກກິນໄຂ່ ພໍ່ກິນຖົ່ວ. ບົດໜຶ່ງປານເຮົາບໍ່ຢາກຕຳ ເຮົາກໍອັນນັ້ນເນາະ. ເຮົາຍັງຕຳ ເຮົາກໍລວກເອົາ ເຈົ້າເອີຍ. ເຮົາຕົ້ມແລ້ວເຮົາກໍລວກ. ມັນກໍແຊບໄປຄົນລະຢ່າງເດ້. ໂດຍ ເຮົາລວກເດ້ ເຮົາອັນ ແບບມາຕົ້ມແລ້ວກະເອົາ ອົາມາອັນນັ້ນ ມາຕຳມາລົວກກິນເນາະ. ແມ່ນ. ມານຽນແບບຄືເຂືອຫັ້ນນະຊາວ. ແຊບ. ໃສ່ຂົ້ວເຂົ້າໃໝ່. ພໍກິນໄດ້. ໂດຍ ໂດຍ ໂດຍ. ຂົ້ວເຂົ້າໃໝ່ໃສ່ແລ້ວກໍ ໂອ້ ແຊບເດ້. ໂດຍ ໂດຍ ໂດຍ. ຖ້າມີແບບມີເຫັດໃສ່ແຮງແຊບ. ມີເຫັດແບບເຫັດບົດເຫັດຫຍັງນະ. ມັນຄັກ. ບໍ່ເຄີຍກິນຈັກເທື່ອແບບນັ້ນ. ລົວກິນ. ຊິລອງເບິ່ງ. ລອງເບິ່ງ ຄັກເດ້. ຊິລອງເບິ່ງ. ເອົາເງິນ ເອົາໝາກຖົ່ວນຳອ້າຍລາວ ຊິເອົາເງິນໃຫ້ນ້ອງລາວຊື້ຂະໜົມອີກ ອັນລະ. ໂທຈ້ະ ຂອບໃຈເດີຈ້ະ ໂທໄດ້ໄໝ ຂອບໃຈເດີ. ໃຫ້ນ້ອງລາວຊື້ຂະໜົມ ພໍ່ແມ່ພີ່ນ້ອງ. ຊາວນາງກໍໄດ້ ເອົາໝາກຖົ່ວນຳອ້າຍລາວ ເອົາຊື່ໆກໍແມ່ນຢູ່ດອກ ຄົນເຮົາຊ່ອຍກັນ ພ້ອມອັນນັ້ນ ຊາວນາງກໍໄຄແດ່ໜ້ອຍໜຶ່ງ ແບບເຮົາຫາຢູ່ຫາກິນໄດ້ນະ. ຢາກຊ່ອຍກັນແບບຊີ້ນະ. ເຂົ້ານ້ຳຈຳປາເຈົ້າໄດ້ສາຍັງຢູ່ບໍ່? ຍັງກໍບໍ່ຫຼາຍປານໃດເດ້ສາວເອີຍ ຍັງເບິດແດ່ແລ້ວ. ຊິເບິດແລ້ວ. ຊິເບິດແລ້ວ. ກິນຍັງເບິດແດ່ແລ້ວເຂົ້າ. ໂດຍ ໂດຍ ໂດຍ. ກໍມັນກໍແຕ່ເຫິງເຕີບແລ້ວເນາະ. ເຫິງເຕີບແລ້ວເດ້. ຈະເບິດແດ່ແລ້ວ. ໂດຍ ໂດຍ ຍັງກໍຍັງບໍ່ຫຼາຍ. ຍັງບໍ່ຫຼາຍປານໃດ. ຈັກຊິເອົາອັນໃດແລ້ວ ຈະເບິດຢູ່. ຖືກກັນ ເຂົ້າກໍຈັກໂລເທົ່າໃດເດ? ເຂົ້າສານໂລໜຶ່ງເທົ່າໃດເນາະ? ຂ້ອຍກໍບໍ່ຮູ້ ເພາະວ່າບໍ່ໄດ້ຊື້ເຂົ້າ. ຄັນເປັນກະສອບຫັ້ນ ຄືວ່າຖາມເຂົາຜູ້ຊື້ຫັ້ນ 680,000 ພຸ້ນນະ. ແຕ່ເປັນໂລບໍ່ຮູ້. ແພງຢູ່ເນາະ. ແພງແຮງ 1000 ບາດອຳບໍ່ໄດ້ເຂົ້າ. ໂອ້ 1000 ບາດບໍ່ໄດ້ເຂົ້າຊ້ຳ. ແພງຢູ່ນະ. ແມ່ນ ຄັນວ່າ 1000 ປາຍນະ ຂອງ 680,000 ເນາະ 1000 ມັນໄດ້ແຕ່ 630,000 ກໍຊິປະມານຢູ່ 1100 ນີ້ແຫຼະ ສອບໜຶ່ງ. ປ້າ ແພງ ແພງ ແພງແຮງ. ນັ່ງລົງ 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 ຢູ່ເດີ ຢູ່ເດີ ຢູ່ເດີ. ມາຊື້ນົມເດີ. ຊື້ນົມເດີ. ໄວ້ຊື້ນົມ ໄວ້ຊື້ນົມກິນເດີ. ໄວ້ຊື້ນົມກິນນະ. ຖືກແຫຼະ. ຖືກແລ້ວ. ເອົາ ໃຜຢາກຊ່ອຍນ້ອງເພິ່ນ ພໍ່ແມ່ພີ່ນ້ອງ. ໂອ້ຍ ເອັນດູນ້ອງເພິ່ນ. ຖືກເປັນເດ້. ຖືກກິນຂະໜົມເດ້ເພິ່ນ. ສຸດໆເລີຍ. ຄິດວ່າ ນ້ອງຄິດວ່າອ້າຍມີຕູ້ເຢັນ ວ່າ ວ່າຄັນວ່ານັ້ນຊື້ພໍໄດ້ປະມ້ຽນ. ຍັງບໍ່ມີ. ກໍມີຕູ້ເຢັນຄືເຈົ້າເພິ່ນກິນເບິດກໍແຊ່ຕູ້ເຢັນໄວ້ກໍໄດ້ ຖົ່ວນີ້ນະ. ແມ່ນ. ບໍ່ແຫ້ວໄດ໋. ແມ່ນ ແຊ່ຕູ້ເຢັນມັນກໍບໍ່ຫ່ຽວ. ຄັນເຮົາມີຕູ້ເຢັນຈະໄດ້ກິນເທື່ອດຽວ. ແມ່ນ. ແມ່ນ ໃສ່ຕູ້ເຢັນໄດ້ກິນຫຼາຍມື້. ຫຼາຍມື້ເຕີບຢູ່ດອກ ບໍ່ແຫ້ວດອກ ແຊ່ກໍ. ແມ່ນ ຕຳບໍ່ເບິດດອກ ສາມຜັກກໍພໍແລ້ວ. ພໍນີ້ນະ ຍາວເລີຍ ສາມຜັກສີ່ຜັກກໍ ໂອ້ຍ ກິນປານໃດ. ໂດຍ. ຜັກມັນຍາວ. ບໍ່ ຄັນຖ້າວ່າແບບວ່າອ້າຍຊື້ແບບມີເງິນຊື້ຊີ້ນຊື້ຫຍັງກະມາຝາກນຳເຮົາກະໄດ້ ບໍ່ເປັນຫຍັງ. ໂດຍ ໂດຍ. ແບບວ່າອັນນັ້ນຫັ້ນນະ ຝາກໄວ້ໂລດ ເຮົາບໍ່ຢູ່ກະໄວ້ນຳເດັກນ້ອຍ ເຮົາກໍບອກເດັກນ້ອຍໄວ້. ໂດຍ. ເພາະວ່າແບບເຮົາຢາກເຮັດມາຂົ້ວສູ່ລູກກິນຫັ້ນນະອ້າຍ. ໂດຍ ໂດຍ ໂດຍ. ລັກສະນະແບບເຮົາຢາກກິນມັນດິບເນາະ ຄັນເຮົາຊື້ມາ ເຮົາກິນບາດດຽວເຮັດແຫ້ງມັນກໍບໍ່ຢາກ ກໍແມ່ນຄວາມເຈົ້າ. ໂດຍ ໂດຍ. ຂ້ອຍແຕ່ກີ້ຄືກັນ. ບໍ່ຢາກເຮັດແຫ້ງ ແມ່ນຢູ່ ກິນໄດ້ຢູ່ແບບເທື່ອດຽວ ເຮົາກິນຄູ່ເຊົ້າຄູ່ແລງກໍບໍ່ຢາກເດ້ສາວເອີຍ. ໂດຍ ໂດຍ. ຄືເຮົາຂົ້ວເຮົາຈືນນະ ປ່ຽນກັນສັບກັນນະ. ໂດຍ ໂດຍ. ກິນແຫ້ງແດ່ ກິນຈືນແດ່ນະ ໃຄແດ່. ໂດຍ. ນີ້ກິນແຫ້ງຢ່າງດຽວ ບາດນີ້ໂຢ ມັນກໍບໍ່ຢາກປານໃດ. ໂດຍ. ຫັ້ນນະ. ແບບຊື້ປາທອກປາທູແບບຊີ້ເນາະ ເອົາມາ ແມ່ນ ແບບເຮົາເຮັດແຫ້ງມັນກໍບໍ່ຢາກ ກໍແມ່ນຄວາມເຈົ້າ. ແມ່ນ. ຄັນມີກໍບໍ່ເກງໃຈກໍຢ່າ ເຮົາກໍຢາກຊ່ອຍ ເພາະວ່າຄົນທີ່ສຸດໆແຮງຫັ້ນແຫຼະ ເວົ້າງ່າຍຊະ ເຮົາກໍໄດ້ ກໍຄິດເຫັນກໍເຂົ້າໃຈເຈົ້າຢູ່ ກໍຢາກໄປຝາກກໍອາຍ ເຮົາບໍ່ໃຫ້ອາຍ ຄັນວ່າຄົນອື່ນນະ ແມ່ນ ເຮົາຝາກໂລດ ແບບວ່າເຮົາບໍ່ມີເນາະ ຄົນເຮົາມັນຈຳເປັນ ຄັນເຮົາບໍ່ເບິ່ງຕອນນີ້ ເຮົາກໍບໍ່ຢາກສ້າງ ກໍແບບວ່າມີແລ້ວ ໄປຝາກແດ່ເດີ ຊາວນາງ ຂ້ອຍຢາກຝາກອັນນີ້ອັນນັ້ນ ຝາກໂລດ ບໍ່ເປັນຫຍັງອ້າຍເອີຍ. ໂດຍ ໂດຍ ໂດຍ. ຄັນວ່າຊື້ແນວຢູ່ແນວກິນກໍໄດ້. ໂດຍ. ຝາກໄວ້ ຄັນຖ້າວ່າເຮົາຢາກແລ້ວ ເຮົາກໍໄປເອົາຫັ້ນນະ. ໂດຍ. ກໍຈັກຊິວ່າ ກໍມີຕູ້ເຢັນ ເຮົາໃຊ້ຕູ້ເຢັນມັນກໍແຄ່ນີ້ໄດ໋ ໝູກໍ ແມ່ນ ຊື້ໂລໜຶ່ງກໍໄດ້ດົນເຕີບໄດ໋ສາວເອີຍ. ແມ່ນໆ ຊິເຫິງຢູ່ ຊື້ໂລໜຶ່ງ ລູກ ຄັນຊິວ່າໃຫ້ເຂົາກິນແຫ້ງ ເຂົາກໍບໍ່ຢາກເນາະ. ເຂົາກໍບໍ່ຢາກບາດນີ້ ມັນກິນແຫ້ງຫຼາຍເກີນ. ມັນມີເຢັນ ແຊ່ເຢັນໄວ້ເດີ ໃຄແນ່ບາດນີ້. ລຳບາກແຮງແຫຼະ. ບໍ່ມີຕູ້ເຢັນຍາກ. ໂດຍ. ຢາກກິນນ້ຳເຢັນນີ້ກໍບໍ່ໄດ້ກິນ. ຢາກກິນນ້ຳເຢັນນີ້ກໍອາກາດຮ້ອນນີ້ ໂອ້ຍ. ມີແຕ່ ຄັນວ່າມີເງິນຍັງວ່າເຮົາຊື້ນ້ຳແຂງມາແຊ່ກິນເນາະ. ແມ່ນ. ກໍມີຢູ່ດອກ ບໍ່ວ່າດອກ ຊິບໍ່ມີຈັກກີບ ບັດລູກເດ້ເນາະ ລູກຫັ້ນແຫຼະ ກໍເຂົ້າໃຈໂຕນີ້ ແມ່ນບໍ່ມີ ເຮົາກໍຊື້ຄັບແລ້ວກໍບໍ່ໄດ້ ນ້ຳແຂງກໍຖົງໜຶ່ງ 5-6 ພັນແລ້ວເນາະ 10 ພັນແລ້ວ ແມ່ນ ພໍໄດ້ກິນເທື່ອຄາບດຽວບາດນີ້ ໂດຍ ເປື່ອຍມັນກໍຢາເຢັນແລ້ວບາດນີ້ ບໍ່ຄືເດ້ ແບບເຮົາມີຕູ້ເຢັນແລ້ວເຮົາແຊ່ໄວ້ແລ້ວ ມັນບໍ່ອັນນັ້ນຈັກເທື່ອບາດ ເຢັນຕະຫຼອດ ແມ່ນໆ ບໍ່ເປືອງອີກ ນ້ຳກໍ ແມ່ນ ເຮົາບີບໃສ່ຕູ້ເຢັນໄວ້ແລ້ວກໍກິນບາດນີ້ ແມ່ນ ເຮົາກໍໄດ້ເສຍເທື່ອດຽວ ວ່າງ່າຍຊະ ໂດຍ ເສຍເທື່ອດຽວແລ້ວແມ່ນຈົບ ມີຕູ້ເຢັນ ໂດຍ ຊື້ກ່ອນ ບໍ່ໄດ້ຊື້ຄູ່ຄ້າ ຄູ່ຄ້າບໍ່ໄຫວໄດ໋ບາດນີ້ ໂດຍ ແບບ ຄັນສົມມຸດແບບມີເງິນຊື້ຕູ້ເຢັນນ້ອຍໆ ນັ້ນກໍໄດ້ເນາະ ໂດຍ ມັນບໍ່ມີເງິນແຫຼະ ບາດນີ້ໄດ້ ໂດຍ ແຕ່ກໍໄດ້ຕົວນ້ອຍແລ້ວ ຄັນມີເງິນບໍ່ໄດ້ຕົວໃຫຍ່ນີ້ນະ ໂດຍ ເຮົາພໍໄດ້ໃຊ້ແບບຄອບຄົວນະ ແບບ ໂດຍ ໃຊ້ນ້ຳກິນໄດ້ສາມສີ່ກວດບໍ່ ແບບນີ້ນະສາວ ໂດຍ ບໍ່ໄດ້ໄດ້ໃຫຍ່ດອກ ຂ້ອຍກໍຄວາມຄິດນະ ຄັນມີເງິນນະ ໂດຍ ປະມານມັນ ນະ ໄດ້ປະມານພຽງຫົວເຂົ່ານີ້ກໍເອົານະ ຕູ້ເຢັນນັ້ນຊັ້ນດຽວນະ ປະມານຈັກພັນ ປະມານ 2000 ນີ້ແຫຼະເນາະ ພຽງຫົວເຂົ່ານີ້ດອກ ເຫັນຢູ່ ເຫັນເຂົາເອົາຕູ້ເຢັນນ້ອຍນະ ໂດຍ ປະມານພຽງຫົວເຂົ່ານີ້ແຫຼະ ໄດ້ກໍພໍແລ້ວຂ້ອຍນະ ດີໃຈແລ້ວ ຄັນໄດ້ເຫັນນັ້ນກໍ ໂດຍ ມາໄວ້ໃນເຮືອນນະ ມາແຊ່ໄວ້ຕູ້ຂອງກິນມັນກໍໄດ້ຄືກັນ ຕົວນ້ອຍກໍ ແມ່ນ ໄດ້ ຊ່ຳນ້ຳຊີນ ນ້ຳໂລ ນ້ຳໃດນະ ແຊ່ໄດ້ຄືກັນ ໂດຍ ເປັນນ້ຳເປັນໃນກໍ ໂດຍ ກິນເຂົ້າອີຫຍັງ ມາກິນໄຂ່ບໍ ຮ້ອນ ຍັງເວົ້າບໍ່ຂອດເນາະ ຍັງເວົ້າບໍ່ທັນຂອດປານໃດ ໄດ້ຈັກປີແລ້ວນີ້ 2 ປີປາຍແລ້ວເດ້ ເພິ່ນຫາກຍັງເວົ້າບໍ່ໄດ້ເນາະ 2 ປີປາຍແລ້ວ ນ້ອງມັນຂາດໄດ້ລູກ ຜູ້ເອື້ອຍຫັ້ນເດຊະອ້າຍ ຜູ້ເອື້ອຍນີ້ 6 ປີ 6 ປີແລ້ວຜູ້ເອື້ອຍນີ້ ມັນຂາດເນາະ ມັນຂາດ ມັນຈະຖົງໄວ້ 6 ປີ ແຕ່ຄົນເຮົາມັນອັນນັ້ນເນາະ ມັນພັດທະນາການຊ້າ ເວົ້າງ່າຍກະ ສາວນາງນີ້ ດຽວນີ້ມັນເຂົ້າໄປໂຮງຮຽນແລ້ວ ມັນເລີ່ມຈາກຮຽນເວົ້ານຳໝູ່ນະ ບໍ່ ເຮົາພາໄປໂຮງຮຽນເດ້ ເຮົາພາເຂົ້າໂຮງຮຽນແລ້ວ ມັນເລີ່ມ ເຮົາກໍເລີ່ມຮຽນເວົ້ານຳໝູ່ຫັ້ນນະ ເພິ່ນໄປໂຮງຮຽນແລ້ວບໍ່ ໄປແລ້ວ ພໍ່ນີ້ພາໄປເຝົ້າເດ້ ໄປເຝົ້າເພິ່ນນີ້ແຫຼະ ແບບ ຂໍໂທດຂໍອະໄພເດີອ້າຍ ເຮົາຊິຖາມວ່າ ເພິ່ນເປັນຫຍັງກໍເພິ່ນຈັ່ງບໍ່ຢາກເວົ້າບໍ່ຢາກວ່າ ເພິ່ນເປັນມາແຕ່ເກີດບໍ່ອ້າຍ? ໂອ້ ມັນເປັນມາແຕ່ນັ້ນພຸ້ນໃດ໋ ເປັນມາແຕ່ເກີດພຸ້ນໃດ໋ ເພິ່ນນິໄສນີ້ເດ້ ເພິ່ນນີ້ນະ ເປັນມາແຕ່ເກີດ ມື້ເກີດກໍວ່າເກືອບບໍ່ລອດພຸ້ນໃດ໋ ຜູ້ນີ້ນະ ສະເພາະ ຜູ້ກົກນີ້ນະ ວ່າເຮົາຊິບໍ່ລອດໄດ້ ໄປໂຮງໝໍສອງສາມໂຮງໝໍພຸ້ນໃດ໋ ໂຮງໝໍລາວນີ້ນະ ໂຮງໝໍອັນ 109 ເຂົາເຈົ້າຮູ້ຈັກແລ້ວຫວາ? ໂດຍ ໂດຍ ໂຮງໝໍ 109 ຊິໂນນະ ໂດຍ ໂດຍ ໄປນີ້ກໍເຂົາເອົາ ໂອ້ ບໍ່ລອດ ໄປສົ່ງໄປໂຮງໝໍແຂວງບາດນີ້ ມັນເປັນໄປຈັ່ງຄໍໄປຈັ່ງນະ ຈະເອີ້ນຄໍໄປຈັ່ງ ເອີ້ນຄໍແຂງບໍ່ ຄໍໄປຈັ່ງ ເຂົາໄປໂຮງໝໍແຂວງແລ້ວເຂົາຕັບຕີນຫິ້ວລົງດິນພຸ້ນ ອັນນີ້ກໍນ້ອຍນະ ຍັງແດງນະ ໂດຍ ໂດຍ ເຂົາພາດລົງດິນພຸ້ນ ເຂົາເອົາຫົວລົງຍ້ອນ ແລ້ວເຂົາກໍໃສ່ນ້ຳເກືອ ໃສ່ສະໂລມໄປຈັ່ງ ໂອ້ຍ ເຮົາຈົນອຸກແລ້ວຊ່ວງນະ ລູກຜູ້ນີ້ນະ ແລ້ວມັນຈັ່ງເປັນອັນນີ້ນະ ມັນຈະບໍ່ພັດທະນາການຊ້ານະ ເພິ່ນຈັ່ງນັ້ນໃຫຍ່ເນາະ ເປັນມາແຕ່ເກີດເດ້ ແລ້ວປານໃຫຍ່ນີ້ອ້າຍເຄີຍເອົາໄປກວດຢູ່ບໍ່? ກໍຍັງບໍ່ໄດ້ໄປ ເຄີຍໄປກວດເທື່ອໄດ໋ສາວ ຕອນນີ້ບໍ່ເຄີຍໄປເທື່ອ ຂໍໂທດ ແຕ່ຍັງນ້ອຍເລີຍ ກໍແລ້ວເລີຍ ດີເລີຍ ບາດນີ້ກໍມາພາວຊຸມື້ນີ້ເລີຍ ແລ້ວກາຍແບບມາເປັນແບບຊີ້ເລີຍເນາະ ໂດຍ ເລີ່ມເວົ້າໄດ້ແລ້ວດຽວນີ້ນະ ຮ້ອງພໍ່ຮ້ອງນັ້ນ ກິນເຂົ້າກິນຫຍັງມັນຈະເວົ້າດຽວນີ້ນະ ເວລາຂໍນ້ຳເຈົ້າ ເວລາປວດຖ່າຍປວດຫຍັງມັນກໍບອກໄດ໋ ມັນບອກພໍ່ໄດ໋ ແຕ່ກີ້ບໍ່ເວົ້າ ບໍ່? ບໍ່ເວົ້າໄດ໋ແຕ່ກີ້ນະ ຖ້າດຽວນີ້ມັນເວົ້າແລ້ວດຽວນີ້ນະ ໂດຍ ເວລາເຮົາກິນເຂົ້າມັນກໍຢາກກິນເຂົ້າ ອາບນ້ຳກໍວ່າອາບນ້ຳ ອາບນ້ຳກໍ ຈຳພໍ່ຂ້ອຍຖາມມື້ກີ້ນີ້ ອີຫຼ້າກິນເຂົ້າກັບຫຍັງ? ກິນເຂົ້າກັບພໍ່ຫວາ ນຳນີ້ ມັນຈະເວົ້າແບບມັນອາຍ ແບບຄົນອື່ນມາແລ້ວບໍ່ຢາກເວົ້າເດ້ ຄົນຂີ້ອາຍກໍວ່າແມ່ນ ຄົນຂີ້ອາຍ ແບບອັນຄວາມພັດທະນາແບບເຕີບໂຕບໍ່ອັນນັ້ນເນາະ ບໍ່ສົມບູນແບບ ແບບບໍ່ສົມບູນແບບຫັ້ນນະ ນັ້ນແຫຼະ ເຫັນຄົນຫຼາຍໆນີ້ແຮງເຕັກເດ້ ຄົນແບບຜູ້ໃຫຍ່ຫັ້ນນະ ໂດຍ ໃຫຍ່ມາຫຼາຍມັນຈະປົບເດັກນ້ອຍ ມັນຢ້ານເນາະ ວ່າແລ້ວກໍ ໂດຍ ໂດຍ ມັນຢ້ານ ມັນ ແບບລັກສະນະແບບຢ້ານຄົນເນາະອ້າຍ ແມ່ນ ນັ້ນແຫຼະ ແບບຢ້ານຄົນ ໂດຍ ໂດຍ ເຮົາໄປໂຮງຮຽນພັດ ເຂົ້າໂຮງຮຽນບໍ່ໄດ້ຢ້ານເດ້ ບັດນີ້ໄປຫຼາຍຄົນພັດ ເຂົ້າໝູ່ຢູ່ໄປໂຮງຮຽນນະ ກໍບໍ່ໄດ້ຢ້ານ ມັນກໍເວົ້ານຳໝູ່ນຳຄູ່ຢູ່ໄປໂຮງຮຽນນະ ກໍທຳມະດາປົກກະຕິ ໂດຍ ໂດຍ. ໄປໂຮງຮຽນ. ອ້າຍຕ້ອງພະຍາຍາມເອົາເພິ່ນເຂົ້າໂຮງຮຽນເນາະ. ໂດຍ ເພາະວ່າໃຫ້ເພິ່ນພັດທະນານຳ ປົກກະຕິ ນັ້ນແຫຼະ ຄົນ 6 ປີມັນຊິໃຫຍ່ກວ່ານີ້ເນາະ. ໂດຍ ໂດຍ ນັ້ນແຫຼະ 6 ປີແລ້ວເດ້. 6 ປີແລ້ວ ໄປໂຮງຮຽນແລ້ວ ໃຄແນ່ນີ້ ເຂົ້າໄປໂຮງຮຽນ ເລີ່ມເວົ້າແລ້ວ. ເຈົ້າກໍສູ້ເອົາລູກໄປ ແລ້ວກໍໄປເຝົ້າອີກເນາະ. ໄປເຝົ້າອີກໄດ໋ ເຝົ້າແລ້ວກໍມາແລ້ວກໍເຮັດຢູ່ກິນໃຫ້ລູກອີກ ມາກໍ. ຄັນບໍ່ເຝົ້າພັດບໍ່ໄດ້ເນາະ. ບໍ່ໄດ້ ສາວເອີຍ ບໍ່ເຝົ້າ ເພາະວ່າຄົນແບບນີ້ເນາະ. ຄົນແບບນີ້ບໍ່ຈັກໄປສັງ ມັນຈະເປັນແບບໃດ ເຮົາກໍເປັນຫ່ວງລູກເຮົາເນາະ ວ່າແລ້ວກໍ ໂດຍ ນະ ໂດຍ ເຮົາກໍບໍ່ຢາກປະປານໃດ ບາດນີ້ ໂດຍ ເຮົາກໍຕ້ອງໄດ້ເຝົ້າເພິ່ນ ບາດນີ້ນະ. ແບບວ່າຈິດໃຈຂອງເພິ່ນມັນບໍ່ຄືຄົນປົກກະຕິເນາະ. ແມ່ນ ແມ່ນ ນັ້ນແຫຼະ. ເຮົາກໍເລີຍເຝົ້າ. ໂດຍ ໂດຍ. ເຝົ້າລູກເລີກແລ້ວກໍມາ. ມາແລ້ວເຮັດກິນໃຫ້ລູກ ແລ້ວກໍຕອນແລງກໍໄປອີກ. ໃຫ້ເພິ່ນໃຫ້ມີພັດທະນານັ້ນແຫຼະ. ໂດຍ ໂດຍ. ພໍໄດ້ມີຄວາມຮູ້ຄວາມຫຍັງ. ແມ່ນ. ນັ້ນແຫຼະ ເຮົາກໍ ພໍໄດ້ຂຽນໄດ້ອ່ານອອກ ເລັກໆນ້ອຍໆເນາະ. ກໍຍັງດີ. ໂດຍ. ພໍໄດ້ອ່ານໄດ້ຂຽນໄດ້ ຂຽນອອກກໍ ໂອ້ ດີແລ້ວວ່າ. ດີແລ້ວ ເຈົ້າຕັດສິນໃຈໄປເຝົ້າລູກກໍໄດ້. ນັ້ນແຫຼະ. ເພາະວ່າຢາກໃຫ້ລູກເຮົາພັດທະນາໄປ. ນັ້ນແຫຼະ ຄືເວົ້າແລ້ວ ສູ້ນີ້ແຫຼະ ຊະນະ ສູ້ ໄດ້ອົດວ່າ ພະຍາຍາມນີ້ແຫຼະ ຄືໄປ ອົດທົນວ່າ ໄປແລ້ວກໍເຝົ້າ ເຮັດໄດ້ເຊີ. ແນວໃດກໍສູ້ໄປເພື່ອລູກແຫຼະອ້າຍ. ໂຍ ເຮັດໄດ້. ເຮັດໄດ້ ມັນຮອດມື້ນີ້ແຫຼະເນາະ. ໂດຍ. ຄັນເຮົາບໍ່ສູ້ເພື່ອລູກ ມັນກະຈັກຊິສູ້ເພື່ອໃຜແຫຼະ ກໍມີແຕ່ລູກນີ້ແຫຼະກຳລັງໃຈເຮົາ. ມີແຕ່ລູກນີ້ແຫຼະ ແຕ່ວ່າ ໃຫ້ເຂົາມີຄວາມຮູ້. ນັ້ນແຫຼະ. ຄັນຊິໄປຢູ່ແຕ່ໃນເຮືອນ ບໍ່ໃຫ້ເຂົ້າໂຮງຮຽນ ກໍຊິບໍ່ມີຄວາມຮູ້ຫຍັງເລີຍ. ບໍ່ມີຄວາມຮູ້ເດ້ ຄັນບໍ່ໄປເຂົ້າໂຮງຮຽນນຳໝູ່ນະ. ໂດຍ. ເຂົ້າໂຮງຮຽນພັດໃຄແນ່ ມີຄວາມຮູ້ແນ່ເດ້. ໂດຍ ໂດຍ. ໄປກໍພໍໄດ້ອັນເລື່ອງໝູ່ເລື່ອງຄູ່ ມັນກໍເວົ້ານຳໝູ່ບາດນີ້. ຄູສອນມັນກໍເວົ້າອ່ານໄດ້. ໂດຍ. ພາສາລາວ ກ ໄກ່ ໄປຫຍັງ ມັນກໍເລີ່ມອ່ານໄດ້ເດ້. ເລີ່ມໄດ້ແລ້ວເນາະ. ເວລາຄູສອນນັ້ນ ອ່ານນະ. ເຈົ້າຫາກໍເຂົ້າປີນີ້ບໍ່ອ້າຍ? ເຂົ້າປີນີ້ແຫຼະ. ເຂົ້າປີນີ້ເລີຍ ເຂົ້າ. ໂດຍ. ໃຫ້ເພິ່ນເຂົ້າເລື້ອຍໆແລ້ວບາດນີ້ວ່າ ຊຶມຊາມ ຖ້າເບິ່ງບັດເພິ່ນໃຫຍ່ເນາະ. ໂດຍ. ວ່າມັນຊິເປັນແນວໃດ ເພິ່ນຊິໄປເອງໄດ້ບໍ່? ສົມມຸດວ່າບາງທີມັນໃຫຍ່ແບບມັນເຂົ້າ ໂດຍ ສັງຄົມເຂົ້າໝູ່ເຂົ້າຫຍັງເນາະ. ໂດຍ. ເພິ່ນຊິໄປໄດ້ກໍມີ. ເຂົ້າໄປເລື້ອຍ. ໂດຍ ໂດຍ. ເບິ່ງໄປ ໄປນຳວ່າ ເຮົາກໍເບິ່ງໄປນຳ ແລ້ວກໍໄປ ແລ້ວກໍ ມັນກໍບໍ່ໄດ້ຢ້ານດອກ ໄປແລ້ວເຂົ້າ ແລ້ວກໍບໍ່ໃຫ້ເຂົ້າເອງ ກໍເຂົ້າຫ້ອງເອງ. ເພາະວ່າຖ້າຢູ່ນອກພີ້. ນັ່ງຖ້າຢູ່ນອກພີ້. ໂດຍ. ຖ້າເພິ່ນເດີນແລ້ວກໍໄປເອົາບາດນີ້. ໂດຍ ໄປແບບນັ້ນແຫຼະ ມັນແບບວ່າຄົນຫຼາຍນະ. ເພາະວ່າເພິ່ນກໍຊິລຶ້ງແບບນັ້ນແຫຼະ ນັ້ນແຫຼະ ເພິ່ນກໍຊິເປັນຄົນບໍ່ຢ້ານເລີຍຫັ້ນນະ. ໄປໝູ່ຫຼາຍເດ້ ເຂົ້າໂຮງຮຽນກໍບໍ່ໄດ້ຢ້ານໄປນະ. ໂດຍ. ໄປແລ້ວເຂົ້າໝູ່ ມັນກໍຫຼິ້ນນຳໝູ່ແຫຼະ ບາດນີ້ກໍ ມັນກໍບໍ່ໄດ້ຢ້ານ. ແຕ່ກີ້ຫັ້ນຄືຊິບໍ່ໄດ້ຈັກດີ້ເນາະ. ໂອ້ ບໍ່ໄດ້ຈັກດີ້ ແຕ່ກ່ອນນະ ໂອ້ຍ ເຂົ້າມານີ້ກໍ ໂອ້ ໄຫ້ກະກ້າ ຊ່ວງໄປປ້າຍແຕ່ທຳອິດນະ. ຢ້ານ ດຽວນີ້ນະບໍ່ໄດ້ຢ້ານ ດຽວນີ້ນະ. ປາບປຸບມັນກໍລົງລົດຈົນແລ້ວກໍແລ່ນໄປໂລດແຫຼະ. ແລ່ນໄປເຂົ້າຫ້ອງໂລດແຫຼະ. ແຕ່ເກົ່າ ໂອ້ຍ ປາບປຸບແລ້ວກໍ ຈ່ອງແອວດຶງມາໂລດແຫຼະ. ດຶງແຂນກັບຄືນໂລດແຫຼະ. ດຽວນີ້ບໍ່ ນີ້ຢ່າແລ້ວ. ນັ້ນເພິ່ນຕິດແລ້ວເດ້ນີ້. ເພິ່ນຕິດໂຮງຮຽນແລ້ວ ເຮົາກໍ ໂອ້ ພູມໃຈແນ່ບັດນີ້. ໂດຍ ໂດຍ ໂດຍ. ແຕ່ກ່ອນ ໂອ້ ຈັກເຮັດຈັ່ງໃດເດ້ ມັນຢ້ານນີ້. ຄູຈົນເວົ້າ ໂອ້ຍ ຄູກໍຢ້ານອີຫຍັງວະ. ມາເຂົ້າໂຮງຮຽນກໍຢ້ານວະ. ນີ້ຢ່າຢ້ານແລ້ວດຽວນີ້. ດີແລ້ວ ເຈົ້າກໍລະວ່າເຮັດໃຫ້ລູກແບບວ່າລູກໄດ້ຮຽນຊ່ຳນີ້ ກໍຖືວ່າເຮົາວ່າເຈົ້າດີນະ. ດີເພາະຫຍັງ? ເພາະຄວາມພະຍາຍາມຂອງເຈົ້າເນາະ. ໂດຍ. ເຮົາພະຍາຍາມຢາກໃຫ້ລູກແບບເຂົ້າສັງຄົມ ເຂົ້ານຳໝູ່ນຳພວກ ໂດຍ ແບບບໍ່ໃຫ້ເພິ່ນຢ້ານນະນະ. ນັ້ນແຫຼະ. ພະຍາຍາມແລ້ວກໍ ໂດຍ ເຂົ້າ ບໍ່ໄດ້ນັ້ນ ບໍ່ເປັນກໍຢ່າ ຄ່ອຍເລື່ອງໝູ່ເລື່ອງຄູ່ກໍຍັງດີ. ໂດຍ. ຖ້າບໍ່ເປັນກໍຄວາມຄິດຫັ້ນນະ ເຮົາກໍ ໂດຍ ໂດຍ. ເຂົາກໍຍັງດີເດ້ ຊາວ ກໍໃຄກວ່າບໍ່ເຂົ້າເດ້. ແມ່ນ. ມັນກໍພັດທະນາໄປນຳໄດ້ ເຮົາສັງເກດເບິ່ງຫັ້ນນະ. ເດັກນ້ອຍມັນ ເຮົາກໍປ່ອຍໃຫ້ມັນຂຽນໄປທຳມະຊາດໂລດ ແລ້ວມັນກໍຂຽນ ຄ່ອຍຂຽນເອງເປັນມັນດອກວ່າ. ແມ່ນ ຄວາມຄິດຫັ້ນນະ ເຮົາກໍ ແມ່ນ ແມ່ນ. ເຮົາກໍບໍ່ໄດ້ອັນນັ້ນດອກ ບໍ່ໄດ້ອຳໄລດອກ ມັນຂຽນໄປໄດ້ກໍຂຽນວ່າ. ໃຫ້ມັນຂຽນເອງມັນວ່າ. ກໍຂຽນໄປຕາມພາສາເດັກນ້ອຍແຫຼະເນາະ ວ່າແລ້ວກໍ ໂດຍ ເຮົາຊິໄປກົດດັນເພິ່ນກໍບໍ່ໄດ້. ບໍ່ໄດ້ ເຮົາໄປກົດດັນເພິ່ນກໍ ຄົນແບບນີ້ຊ່ຳເນາະ. ແຕ່ຄົນດີໆ ເຮົາກົດດັນຍັງບໍ່ໄດ້ເລີຍ. ແມ່ນ. ການຮຽນເຂົາກໍໄດ້ ໃຫ້ເຂົາແບບພັດທະນາເຂົາເອງ. ແມ່ນ ໃຫ້ພັດທະນາຄວາມແບບຂອງເຂົາເອງຫັ້ນນະ. ໂດຍ. ປ່ອຍໃຫ້ເຂົາເອງ ເຮົາກໍ ໂດຍ ໂດຍ. ຄືນີ້ ນີ້ກໍເລີ່ມຂຽນເປັນໄດ້ ເຂົ້າໄປນີ້ກໍ ຈັບປຶ້ມແລ້ວກໍຂຽນໄດ້ນີ້ກໍ ຊື້ປຶ້ມໃຫ້ຄົນລະຫົວເດ້. ນັ່ງໂຕະແລ້ວກໍຂຽນໄດ້. ໂດຍ. ຂຽນໄດ້ນີ້ກໍໄດ້. ນ້ອງລະຊິໃຫຍ່ກວ່າເອື້ອຍເນາະ. ຂຽນໄດ້ນີ້ ຜູ້ນີ້ຈະເປັນກວ່າເອື້ອຍນະ. ກໍຄືວ່າແຫຼະ ຜູ້ໜຶ່ງກໍມັນບໍ່ອັນນັ້ນເນາະ ບໍ່ສົມບູນນະ ຜູ້ນັ້ນບັດ ຜູ້ນີ້ບັດແບບຄົນສົມບູນ. ຈັບຂຽນກວ່າເອື້ອຍໄດ້ ເປັນ ຂຽນ. ໂດຍ. ເອື້ອຍນັ້ນຍັງບໍ່ປານໃດເດ້ ຝ່າຍຂຽນ. ກໍຢ່າມັນ ພະຍາຍາມເອົາອ້າຍ ພະຍາຍາມໃຫ້ເພິ່ນໄປເລື້ອຍໆ ປີນີ້ ປີໜ້າ ປີຮື ມັນກໍເນາະ ມັນຕ້ອງມີມື້ໜຶ່ງຂອງເຮົາຫັ້ນແຫຼະ. ແມ່ນ. ເຮົາໃຫ້ກຳລັງໃຈລູກ. ເຂົ້າກິນກໍຊິເບິດແລ້ວອ້າຍລາວ. ເອົ້າ ຊັ້ນເຮົາກໍຊິເມືອແລ້ວເດີອ້າຍເດີ. ໂດຍ ໂດຍ. ຢູ່ດີມີແຮງ ສູ້ຕໍ່ໄປ ແລະເຮົາກໍບໍ່ມີຫຍັງ. ໂດຍ. ເຮົາກໍມີເລັກໆນ້ອຍໆ ຊື້ນີ້ພໍໄດ້ມາໃຫ້ເຈົ້າ. ໂດຍ ຂອບໃຈຫຼາຍໆ. ໂດຍ ໂດຍ ໂດຍ. ສະບາຍດີ. ໂດຍ ໂດຍ. ພໍໄດ້ຊື້ໝາກເຜັດແປ້ງນົວມາໃຫ້ອ້າຍລາວ ພໍ່ແມ່ພີ່ນ້ອງ ສາວນາງກໍໄດ້. ເມືອກັນເດີລະເດີ. ບາຍດີດູຫະ ບາຍບາຍກ້ອງດູລະ. ໂດຍ ໂດຍ ຢູ່ດີມີແຮງເດີລະເດີ. ອ້າຍລະ ໝາກມ່ວງລາວກໍໃຫຍ່ແລ້ວ ພໍ່ແມ່ພີ່ນ້ອງ ເປັນໝາກແລ້ວເນາະ. ເປັນໝາກແລ້ວ. ຫາກະເຫັນອີກແລ້ວ. ເປັນໝາກແລ້ວ ພໍ່ແມ່ພີ່ນ້ອງ ອັນນະ ໝາກມ່ວງອ້າຍລາວຫະ. ໃຫຍ່ເຕີບແລ້ວເດ້ ເບິ່ງແດ່ ມາຢູ່ນຳຫຼັງລາວກໍໄດ້. ໃບຂີ້ຫູດລາວເປັນເສີຍ ຂ້ອຍຫາປູກຫຼາຍເທື່ອບໍ່ໄດ້. ເປັນແລ້ວຂີ້ຫູດ. ຊື້ມາປູກໃໝ່ອີກແຫຼະ ຊື້ ມັນປູກແລ້ວມັນຕາຍ ປູກແລ້ວມັນຕາຍ. ນ້ຳເຈົ້າບໍ່ໄດ້ບົກບໍ? ບໍ່ໄດ້ສາວ. ນ້ຳໃນເຮືອນບັດບົກເບິດລະ ເປີດໄດ້ເທື່ອລະໜ້ອຍ. ໝາກມ່ວງລາວກໍເປັນໝາກ ພໍ່ແມ່ພີ່ນ້ອງ. ໝາກຖອກໝາກຖົ່ວ ນາງກໍເລີຍເອົາໝາກຖົ່ວນຳອ້າຍລາວ 10,000 ກີບ ໃຫ້ນ້ອງລາວຊື້ຂະໜົມກິນ. ກົກໝາກຫຍອກໝາກຫຍົມ ຄັກອີ່ຫຼີ ແຕງລາວກໍໄດ້. ຫັ້ນ ໝາກເຜັດລາວກໍພໍໄດ້ກິນ. ມີໝາກເຜັດໝາກພາຍພ້ອມ ພໍໄດ້ກິນ ພໍ່ແມ່ພີ່ນ້ອງ. ຄັກອີ່ຫຼີ ສູ້ຊີວິດຂະໜາດເລີຍອ້າຍລາວ. ເບິ່ງແຕ່ລາວຢູ່ ເປັນຜູ້ຊາຍຢູ່ເຮືອນຊານລາວຍັງສະອາດ ສະອາດເສີຍ ເຮືອນຊານລາວບໍ່ໄດ້ອັນນັ້ນເດີ. ຜູ້ຊາຍບາງຄົນນີ້ ໂອ້ຍ ອັນນີ້ເບິ່ງສະອາດເຮີ້ຍ ເຮືອນຊານລາວກໍໄດ້. ກວາດລາວກວາດ ເບິ່ງໝາກມັນໃຫຍ່ແຮງ ພໍ່ແມ່ພີ່ນ້ອງ. ເລິກອີ່ຫຼີ ໃຫຍ່ແຮງຂະໜາດເລີຍ ໝາກຖົ່ວລາວ ໝາກມັນຫະ. ຫຼາຍແຮງຂະໜາດ. ໂອ້ ໝາກບັກໃຫຍ່ ບັກໃຫຍ່ນະ. ໂອ້ ມັນກະດົກຢູ່ ໝາກຖົ່ວລາວປູກກໍໄດ້. ພໍ່ແມ່ພີ່ນ້ອງ ສາວນາງກໍໄດ້ມາຖ່າຍອ້າຍຊູລາວອີກແລ້ວ. ມື້ນີ້ກໍໄດ້ມາ ສາວນາງກໍເງິນສາວນາງເອງແຫຼະ ພໍ່ແມ່ພີ່ນ້ອງ ກໍຊື້ໝາກເຜັດ ຊື້ແປ້ງນົວ ແລ້ວກໍຊື້ນົມໃຫ້ນ້ອງເພິ່ນ ແບບສົງສານອ້າຍລາວ. ພໍ່ແມ່ພີ່ນ້ອງ ສາວນາງກໍຊ່ອຍລາວເລັກໆນ້ອຍໆຫັ້ນແຫຼະ. ສາວນາງກໍຢາກຊ່ອຍຫຼາຍ ແຕ່ສາວນາງກໍບໍ່ມີກຳລັງເນາະ. ສາວນາງກໍຫາເງິນກໍເປັນຜູ້ຍິງ ແຕ່ສົງສານນ້ອງເພິ່ນ ເດັກນ້ອຍສອງຄົນນີ້ແຫຼະ ພໍ່ແມ່ພີ່ນ້ອງ. ສົງສານນ້ອງນ້ອຍເພິ່ນ ສາວນາງກໍເລີຍຊື້ນົມ ຊື້ຂະໜົມ ຊື້ໝາກເຜັດ ຊື້ແປ້ງນົວ ຊື້ເກືອໃຫ້ອ້າຍລາວ ພໍໄດ້ເອົາໄວ້ໃຫ້ລາວໃຊ້ແຫຼງໃຊ້ຫງາຍໃນຄອບໃນຄົວ ພໍ່ແມ່ພີ່ນ້ອງ. ລາວກໍຈັກຊິວ່າແນວໃດ ສົງສານລາວນັ້ນແຫຼະ. ສາວນາງກໍໄດ້ຄົນຜູ້ດຽວ ຫາເງິນຫາຄຳມັນກໍໄປບໍ່ໄດ້ ຄານຳລູກ ລູກເພິ່ນກໍຄົນບໍ່ ແບບມັນໃຫຍ່ ແບບຄວາມອັນຈະເລີນເຕີບໂຕບໍ່ໄດ້ 6 ປີຍັງໂຕນ້ອຍໆໜຶ່ງ ພໍ່ແມ່ພີ່ນ້ອງ. ໂອ້ຍ ສາວນາງກໍສົງສານນ້ອງນ້ອຍເພິ່ນ ກໍຢາກຊ່ອຍທາງນ້ອງນ້ອຍເພິ່ນ ພໍ່ແມ່ພີ່ນ້ອງ. ເອົ້າ ພໍ່ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານເນາະ ບໍ່ວ່າໃນປະເທດ ຫຼື ຕ່າງປະເທດ ໃຜແບບວ່າຢາກຊ່ອຍທາງອ້າຍຊູເພິ່ນ ທາງນ້ອງນ້ອຍເພິ່ນ ອັນສອງຄົນນ້ອງນ້ອຍເພິ່ນນີ້ແຫຼະ ລູກເພິ່ນນີ້ແຫຼະ ພໍ່ແມ່ພີ່ນ້ອງ ກະສາມາດທັກມາຫາສາວນາງໄດ້ເປັນຄລິບສຽງເດີ ພໍ່ແມ່ພີ່ນ້ອງ ເພາະວ່າສາວນາງອ່ານໜັງສືບໍ່ເປັນ. ໃຜແບບວ່າຢາກໃຫ້ສາວນາງເປັນສະພານບຸນໃຫ້ ກະທັກມາຫາສາວນາງໄດ້ເດີ ພໍ່ແມ່ພີ່ນ້ອງ. ຊື່ເພຈສາວນາງກະຊື່ສາວນາງບ້ານນາ ອັນທັກຫາສາວນາງໄດ້ ພໍ່ແມ່ພີ່ນ້ອງ ຫຼືວ່າອັດເປັນສຽງກະໄດ້. ສາວນາງ ເບີໂທສາວນາງກະຊິເອົາຂຶ້ນໄວ້ ພໍ່ແມ່ພີ່ນ້ອງ ພ້ອມດ້ວຍກັບເຟສສາວນາງຊິຂຶ້ນປົກໜ້າອັນຄລິບໄວ້ເນາະ ພໍ່ແມ່ພີ່ນ້ອງ. ໃຜແບບຢາກຊ່ອຍທາງນ້ອງນ້ອຍລາວ ເລື່ອງແບບເງິນແບບການຢູ່ການກິນນີ້ແຫຼະ ພໍໄດ້ຊື້ຂະໜົມຂະໜົມ ພໍໄດ້ໃຫ້ເພິ່ນແບບວ່າໄດ້ກິນໄດ້ບຳລຸງໄດ້ອັນນັ້ນ ພໍ່ແມ່ພີ່ນ້ອງ. ເພາະວ່ານ້ອງເພິ່ນ ເພິ່ນແບບມັນຂາດແບບນົມເນັມ ເຂົາກະບໍ່ໄດ້ຄ່ອຍໄດ້ກິນ ເພາະວ່າພໍ່ກະຫາເງິນຫາຄຳມັນກະບໍ່ໄດ້ ພໍ່ແມ່ພີ່ນ້ອງ ກະຄານຳລູກ. ຝາກທາງຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີ ບໍ່ວ່າຢູ່ໃນປະເທດ ຫຼື ຕ່າງປະເທດ ຢາກຊ່ອຍທາງນ້ອງເພິ່ນ ທາງອ້າຍຊູລາວ ກະທັກມາຫາທາງສາວນາງໄດ້ເດີ ພໍ່ແມ່ພີ່ນ້ອງ. ສາວນາງຊິເອົາເບີໂທຂຶ້ນ ແລ້ວກະເອົາເຟສຂຶ້ນ ແລ້ວກະໄປອັນນັ້ນ ແລ້ວກະທັກມາທາງສາວນາງເປັນຄລິບສຽງ ເພາະວ່າສາວນາງອ່ານໜັງສືບໍ່ໄດ້ ໂຕລາວ ຫຼື ໂຕໄທ ສາວນາງກະອ່ານບໍ່ເປັນ ພໍ່ແມ່ພີ່ນ້ອງ. ສາວນາງຂໍໂທດຂໍອະໄພເດີ ສາວນາງບໍ່ໄດ້ຮຽນໜັງສື ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ສາວນາງກະຊິຝາກທາງຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າໃນປະເທດ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກະຝາກກົດໄລ ກົດແຊ ກົດກຳລັງໃຈໃຫ້ສາວນາງ ກົດຕິດຕາມສາວນາງແດ່ເດີ ພໍ່ແມ່ພີ່ນ້ອງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປ. ໂຕໃດສາວນາງເວົ້າຜິດ ສາວນາງກະຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ສາວນາງຊິລາໄປແລ້ວ ກາບສະບາຍດີ.